ພຸດທະສັກ ສຸກອາລຸນ ຫົວໜ້າອຳນວຍການສະໜາມຝຶກຊ້ອມກິລາຍິງປືນ 5 ເມສາ ທັງເປັນຄູຝຶກທີມຍິງປືນກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດວ່າ ການເຂົ້າຝຶກຊ້ອມຂອງນັກກິລາຍິງປືນກະຊວງປ້ອງກັນຄວາມສະຫງົບ ມີນັກກິລາທັງໝົດ 22 ຄົນ, ຍິງເກົ້າຄົນ, ເລີ່ມເຂົ້າຝຶກຊ້ອມແຕ່ວັນທີ 1 ຕຸລາ 2025, ເຂົ້າແຂ່ງຂັນທັງໝົດຫົກລາຍການ ທັງຍິງ ແລະ ຊາຍ, ລົງແຂ່ງປະເພດປືນສັ້ນ IPSC ລາຍການໂປຣດັກຊັນ, ປືນສັ້ນ IPSC ລາຍການສະແຕນດາດ, ປືນສັ້ນແກັບກາງໄລຍະ 15 ແມັດ, ປືນສັ້ນແກັບກາງໄລຍະ 25 ແມັດ, ປືນສັ້ນ 25 ແມັດ ມີຂະໜາດ 22 ແລະ ປະເພດປືນຍາວທ່ານອນ 50 ແມັດ 22. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງເປັນເຈົ້າພາບນີ້ ກະຊວງ ປກສ ເຮົາຖືວ່າໄດ້ສົ່ງນັກກິລາຍິງປືນເຂົ້າຮ່ວມແຂ່ງຂັນ ມີທັງໝົດ 22 ຄົນ, ຜູ້ຊາຍ 13 ແມ່ຍິງເກົ້າຄົນເນາະ ລະເລີ່ມເຂົ້າຝຶກຊ້ອມນະແມ່ນຕັ້ງແຕ່ວັນທີ 1 ເດືອນ 10 ເປັນຕົ້ນມາ. ລະຜ່ານການຝຶກຊ້ອມມາຮອດປັດຈຸບັນນີ້ ກະຖືວ່າເຫັນວ່າການເກັບຄະແນນເບິ່ງການຝຶກຊ້ອມຕົວຈິງ ກະເຫັນວ່າມີທ່າອ່ຽງຄະແນນດີຂຶ້ນເນາະ. ໃນ 22 ຄົນນີ້ ເຮົາຕັ້ງເປົ້າແມ່ນມີປະເພດປືນສັ້ນແກັບກາງ 15 ແມັດ ທີມຊາຍ ແລ້ວກະທີມຍິງ ຖືວ່າໃນຊຽງຂວາງເກມນີ້ແມ່ນສອງປະເພດນີ້ໄດ້ຫຼຽນຄຳ ແລ້ວກະມີປືນຍາວທ່ານອນ 50 ແມັດຊາຍ ຢູ່ຊຽງຂວາງກະໄດ້ຫຼຽນຄຳບຸກຄົນເນາະ. ຕາມສະຖິຕິ ຕາມເບິ່ງນັກກິລາຝຶກຊ້ອມນີ້ ຄາດຫວັງແມ່ນນີ້ປະມານສາມຫຼຽນຄຳ ເພາະວ່າມັນເປັນບັນຫາອີກອັນໜຶ່ງເລີຍແມ່ນ ປັດຈຸບັນນີ້ແມ່ນມີນັກກິລາໃໝ່ປະສົມນຳ ທັງເກົ່າທັງໃໝ່. ສ່ວນນັກກິລາເກົ່ານີ້ຊິມີປະສົບການສົມຄວນ ເພາະວ່າຜ່ານການແຂ່ງຂັນມາຫຼາຍເທື່ອແລ້ວ, ແຕ່ວ່ານັກກິລາໃໝ່ນີ້ມັນຕ້ອງໃຊ້ຄວາມຝຶກຊ້ອມ ແລ້ວກໍຕ້ອງໃຊ້ປະສົບການຫຼາຍສົມຄວນໃນກິລາຍິງປືນນີ້. ໃນນາມນັກກິລາຜູ້ໜຶ່ງເນາະ ແລ້ວກະຜ່ານການຝຶກຊ້ອມມານີ້ໄລຍະ 10 ມື້ 10 ປາຍມື້ນີ້ ສະເພາະນັກກິລາເກົ່ານີ້ກໍຖືວ່າສາມາດພ້ອມລົງແຂ່ງຂັນໄດ້ເນາະ, ແຕ່ວ່າຍັງນັກກິລາໃໝ່ ນັກກິລາໃໝ່ນີ້ກໍຜ່ານການຝຶກຊ້ອມມາ ກໍປັດຈຸບັນນີ້ກໍໄດ້ປະມານ 60-70 ເປີເຊັນແລ້ວ ແລ້ວກະຊິພະຍາຍາມ ອີກ 20 ກວ່າມື້ນີ້ຊິພະຍາຍາມຫັ້ນແຫຼະ ເອົາໃຈໃສ່ ແນະນຳອ້າຍນ້ອງໃໝ່ຫັ້ນ ໃຫ້ເຂົາເຈົ້າສຳເລັດຕາມໜ້າທີ່ແຫຼະ ທີ່ທາງກະຊວງເຮົາໄດ້ຕັ້ງຄາດໝາຍໄວ້. ສ່ວນເປີເຊັນເລື່ອງຫຼຽນນີ້ ກໍບໍ່ສາມາດວ່າຊິຕີເປັນຫຼຽນໄດ້ ເພາະວ່ານັກກິລາເຮົາມັນກໍຍັງ ການຝຶກຊ້ອມກໍຍັງບໍ່ຢູ່ໂຕເທື່ອ. ຕີເປັນເປີເຊັນນີ້ກໍຊິແມ່ນປະມານ 60-70 ເປີເຊັນນີ້ແຫຼະ ເລື່ອງຫຼຽນ. ແຕ່ນີ້ຮອດມື້ການແຂ່ງຂັນກໍຊິອາດຈະມີຢູ່ເນາະ ສະເພາະທີມປືນຍາວ. ສ່ວນປືນສັ້ນນີ້ແມ່ນຂ້າພະເຈົ້າບໍ່ໄດ້ໄປແນະນຳ ເພາະວ່າຂ້າພະເຈົ້າຖະໜັດເລື່ອງປືນຍາວ 22 ນີ້. ສຳລັບນັກກິລາຂອງທີມ ປກສ ເຮົາ ສະເພາະກິລາຍິງປືນ ມາຮອດນີ້ ສະເພາະກິລາປະເພດນີ້ກໍໄດ້ຝຶກຊ້ອມມາເປັນໄລຍະໜຶ່ງແລ້ວເນາະ ເພື່ອກຽມຄວາມພ້ອມໃນການແຂ່ງຂັນງານກິລາມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງເປັນເຈົ້າພາບ. ຖືວ່າເຮົາກໍຝຶກຊ້ອມມາຄ່ອນຂ້າງຫຼາຍ, ຄວາມພ້ອມມາຮອດນີ້ກໍປະມານ 70-80 ເປີເຊັນ. ສະນັ້ນ ເພື່ອໃຫ້ໄດ້ຕາມເປົ້າທີ່ວ່າທາງກະຊວງເພິ່ນວາງໄວ້, ບັນດານັກກິລາຕ້ອງໄດ້ເພີ່ມຄວາມເອົາໃຈໃສ່ໃນການຝຶກຊ້ອມໃຫ້ຫຼາຍຂຶ້ນ, ໂດຍສະເພາະຂ້າພະເຈົ້າກໍໄດ້ຍິງປືນປະເພດປືນສັ້ນ. ໃນງານຄັ້ງນີ້ ຂ້າພະເຈົ້າໄດ້ຮັບມອບໝາຍໃຫ້ຍິງປືນສັ້ນຈຳນວນຫ້າລາຍການທີ່ຈະລົງແຂ່ງຂັນ. ກໍຫວັງວ່າຄວາມບຸກບືນ ແລະ ກໍຄວາມຕັ້ງໃຈຂອງຂ້າພະເຈົ້າ ຈະພະຍາຍາມເຮັດໃຫ້ດີທີ່ສຸດ ແລະ ກໍພ້ອມທີ່ວ່າຈະລົງແຂ່ງຂັນໃນງານໃຫ້ໄດ້ຮັບຜົນທີ່ສູງທີ່ສຸດ. ຂອບໃຈ.